ມາເບິ່ງພີ່ນ້ອງເອີຍ ຕຳເຂົ້າແດ່ກະອຸ້ມລູກແດ່ ໃຜຊິອຸ້ມລູກ ຕຳເຂົ້າມີແຕ່ອຸ້ມເອງ ອຸ້ມລູກແລ້ວກະຕຳເຂົ້າ ບໍ່ມີຄົນເອົາບໍ່ ແນວໃດ? ລຳບາກ ລຳບາກເນາະ. 5 ປີ ອາຍຸ 65 ປີເພິ່ນວ່າເນາະ ຕິບເຂົ້ານັ້ນນີ້ເນາະ. ມື້ໜຶ່ງໄດ້ຈັກໜ່ວຍເກາະ? ມື້ໜຶ່ງບໍ່? ບໍ່ໄດ້ບໍ່ ໜຶ່ງໜ່ວຍບໍ່? ບໍ່ ມີແຕ່ສາມເຂົ້າດຽວໜຶ່ງຫັ້ນນະ. ໃຫຍ່ສ່ຳນີ້ປະມານລາຄາໜ່ວຍໜຶ່ງເທົ່າໃດ? ອັນນັ້ນມີແຕ່ 150,000 ໄດ້ເລີຍ 150,000 ກີບເນາະ ພີ່ນ້ອງເນາະ. ປ້າ ພີ່ນ້ອງ ເພິ່ນຕຳຫຍັງເຂົາເອີ້ນນະ ຕຳເສັ້ນ ຕຳຫູກ. ຄັບ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເນາະ. ຕອນນີ້ເຮົາກະຢູ່ບ້ານເນາະພີ່ນ້ອງ ນີ້ກະມາເລາະມາຊົມວິຖີຊີວິດຢູ່ບ້ານເຮົາເນາະ. ເອົາ ພາທຸກຄົນມາຮັບຊົມນຳກັນເລີຍພີ່ນ້ອງເອີຍ. ເອົາ ມາເບິ່ງນ້ອງສາວ ມາເບິ່ງນ້ອງສາວນີ້ເພິ່ນຕຳເຂົ້າເນາະ. ໜ້າຈະເປັນເຂົ້າເປືອກ ເຂົ້າໄຮ່ ແລະ ເຂົ້າຕາກເລີຍ ແລ້ວກໍຕຳ ພີ່ນ້ອງເອີຍ. ສະບາຍດີ ຊື່ແນວໃດ? ສະບາຍດີ ຊື່ແນວໃດ? ຊື່ແນວໃດເກາະ? ຊື່ຫຍັງ? ນາດມື້ແມ? ຊື່ອາໂກ ຊື່ອາໂກເນາະ. ອັນນີ້ເດ້ ຊື່ແນວໃດເກາະ? ຊື່ແກ້ວລາ ແກ້ວລາ. ຄົນນັ້ນເດ້ ຊື່ແນວໃດເກາະ? ຊື່ວາດ ຊື່ວາດ. ຊື່ແນວໃດເກາະນ້ອງນີ້? ຊື່ອາທວນ ຊື່ອາທວນ. ກິນຫຍັງນະ? ກິນຂະໜົມເນາະ. ສະບາຍດີ. ໂຫດເກີນ ຕີກັບໄກ່. ສະບາຍດີນ້ອງສາວ. ຊື່ແນວໃດກ່ອນ? ນ້ອງແຊນເນາະ. ຊື່ຟ້າດິນ. ນະຕະບົນເຊບໍ່? ມາກອໄວ້ເຮົາ ຂໍຕຳໜ້ອຍໜຶ່ງ ແລ້ວກະສີໃສ່ໂຮງສີອີກ ພີ່ນ້ອງເອີຍ. ດຸແຕ່ນ້ອຍເນາະ ກຳລັງຂຶ້ນໃໝ່ເດີ ສາວຂຶ້ນໃໝ່ເດີນີ້ເດີ. ໂສດຢູ່ບໍ່? ໂດຍ. ໂສດຢູ່ເນາະ. ຈັກເປີເຊັນໂສດ? 0 ເປີເຊັນ. ໂສດ 100 ເປີເຊັນເດີ ໃຜຢາກຈີບກະທັກໄປໂລດ. ເຂດຊົນນະບົດບ້ານເຮົາແຫຼະພີ່ນ້ອງເອີຍ. ໂດດສາດົງນີ້ຢູ່ບໍ່? ນັ້ນຄືຈິໂດນຕະບົນຊ້າງເຮົາ. ເກີການເຮົາ. ມາເບິ່ງພີ່ນ້ອງເອີຍ ຕຳເຂົ້າແດ່ກະອຸ້ມລູກແດ່ ໃຜຊິອຸ້ມລູກ ຕຳເຂົ້າມີແຕ່ອຸ້ມເອງ ອຸ້ມລູກແລ້ວກະຕຳເຂົ້າ ບໍ່ມີຄົນເອົາບໍ່ ແນວໃດ? ລຳບາກ ລຳບາກເນາະ. ເງາະເລີຍເລີຍ. ບັນຍາກາດຍາມແລງ ເພິ່ນຕຳເຂົ້າພີ່ນ້ອງເອີຍ. ສະບາຍດີ ມາເບິ່ງນ້ອງສາວເພິ່ນຕັກນ້ຳເນາະພີ່ນ້ອງເນາະ. ເປັນແນວໃດ ເປັນໄຂ້ບໍ່? ຈັກມື້ແລ້ວ? ຮະ? ສອງມື້ ສອງມື້ ສອງມື້ເລີຍ. ໄຂ້ສອງມື້. ໄຂ້ທັງຊາຍເນາະ. ລູກສາວເພິ່ນໄປຕັກນ້ຳພີ່ນ້ອງເອີຍ. ຂໍອະນຸຍາດຖ່າຍເດີ. ເອ ຊາສະເລ ເອ ຊ່ວຍຄືຕ່າງເຂົ້າ. ສະບາຍດີ. ສະບາຍເນາະ. ໂອ້ ຕິບເຂົ້າຄືໃຫຍ່ແທ້ເນາະ. ຊິຂາຍໂຕໜຶ່ງເທົ່າໃດ? ຂາຍດົງ 150,000 150,000. ໂອ້ຍ 150,000 ເພິ່ນຂາຍ ອາຊີບຂອງເພິ່ນ ຄົນເຖົ້າ ຄົນເຖົ້າແລ້ວກະມີແຕ່ເຮັດຕິບເຂົ້າ ກໍມີເງິນຊິລ້ຽງຄອບຄົວ. ຫຼັງຈາກໄດ້ອັນນີ້ແລ້ວກໍຂາຍໄປ ແລ້ວມີແຕ່ລ້ຽງຄອບຄົວຂອງເພິ່ນ. ອາຍຸເພິ່ນ 65 ປີ. ອາຍຸ 65 ປີເພິ່ນວ່າເນາະ. ຢູ່ກັບເຮືອນຊານຂອງເພິ່ນກໍບໍ່ຄ່ອຍໄດ້ປານໃດ. ເອົາແລ້ວເນາະ. ເຮືອນຊານກໍທຸກຍາກເນາະ. ເຮັດຕິບເຂົ້ານັ້ນນີ້ເນາະ. ມື້ໜຶ່ງໄດ້ຈັກໜ່ວຍເກາະ? ມື້ໜຶ່ງບໍ່? ບໍ່ໄດ້ບໍ່ ໜຶ່ງໜ່ວຍບໍ່? ບໍ່ ມີແຕ່ຊານເຂົ້າດຽວໜຶ່ງຫັ້ນນະ. ໃຫຍ່ສ່ຳນີ້ປະມານລາຄາໜ່ວຍໜຶ່ງເທົ່າໃດ? ອັນນັ້ນມີແຕ່ 150,000 ໄດ້ເລີຍ. 150,000 ກີບເນາະ ພີ່ນ້ອງເນາະ. ແພງ. ເພິ່ນກຳລັງເຮັດຕິບເຂົ້າ ລຸ້ນນ້ອຍເທົ່ານັ້ນເດ້ ເທົ່າໃດ? ໂຕນີ້ກໍ 70. 70,000 ເນາະ ປະມານ 200 ບາດນີ້ແຫຼະ. ເອີ ແມ່ນ. ຄັນເງິນໄທ. ເອົາ ຕະ ເລະລະເອີ. ເອີ ປະນີ້ກໍຕະມາປັນລະ. ໂອ້ຍ ໂອນຊ່ວຍຮະ. ເອີ ຊ່ວຍຮະ ເກັບມາ. ແນວກໍຍັນໝົດ ພວກນ້ອງນັ່ງ ຫາຍໄປຕຶງນວດລະຈື່. ທຸກ ຍາກເນາະ. ທຸກນີ້ຕັ້ງແຕ່ເກົ່າແລ້ວ. ບໍ່ໄດ້ຮັ່ງຈັກເທື່ອເນາະ. ແມ່ນ. ມີແຕ່ເປັນເຖົ້າຮັ່ງແນວໃດແລ້ວ ເປັນເຖົ້າແລ້ວ. ສູ້ໆຕໍ່ໄປ. ສູ້ໆຕໍ່ໄປ ບໍ່ມີໃຜດອກຢາກຈົນເນາະ. ບໍ່. ຄົນເຮົາມີແຕ່ຢາກ ສະບາຍດີ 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 FC ມາເບິ່ງມາຊົມ ມາເບິ່ງ. ຢາກໄດ້ ຢາກໄດ້ຫຸ່ມກະກີ້ ມາຫຸ່ມຊີ ຢາກໄດ້ຫຍັງບໍ່? ຫຸ່ມຊີ. ເອີ. ມາເບິ່ງພໍ່ເຖົ້າຜູ້ນີ້ເພິ່ນຕານ ອັນນັ້ນເດ້ ສານຕິບເຂົ້າ ພີ່ນ້ອງເອີຍ. ບໍ່ສານລົງ ໂອ້ຍ ແນະໄວ້ເນາະ. ຄັນວ່າຊ່ວຍລະບຸນ ຄັນວ່າມັນຊ່ວຍ ຢ່າຕະກອດຕະ ຫາເອັນກີ້ ເອີ ກ່ອນຢ່າຊະອຳໄປອ່ອນເຍີກີ້. ໂດຍ ໂດຍ. ໂອ້ຍ. ເຂີນກ້ອງຕະຫຼອດ. ເຂີນກ້ອງເນາະ ນ້ອງສາວນີ້. ສະບາຍດີ ນ້ອງສາວ ຊື່ແນວໃດເກາະ? ຄືຍິ້ມແທ້ວະ. ສະບາຍດີ ນ້ອງສາວ ຊື່ຫຍັງເກາະ? ຊື່ຫຍັງເກາະ? ມານີ້ນະ FC ນຳຂ້ອຍນະ. ເພິ່ນອາຍກ້ອງເນາະ. ມັກຕູ້ແຮ່ ມັກຕູ້ແຮ່. ນ້ອງສາວສະອາດນີ້ເນາະ. ປ້າ ພີ່ນ້ອງ ເພິ່ນຕຳຫຍັງເຂົາເອີ້ນນະ ຕຳຊີ້ນ ຕຳຫູກ ຊີ້ນແນວໃດກໍຊື່ນະ ລະເມີເສັ້ນ ເສັ້ນໝຸກບໍ່? ເສັ້ນມຸກເນາະ ພາສາບ້ານເຮົາເອີ້ນ ເຂົາເອີ້ນວ່າເສັ້ນມຸກ ເສັ້ນມຸກ. ຕຳຂາຍຫຼືຕຳມາໃຊ້ແມ່ນີ້ ຕຳເກັ່ງອີ່ຫຼີເນາະ. ຂາຍບໍ່? ບໍ່ໄດ້ຂາຍ ຄືວ່າຂາຍ ຕຳໃສ່ເອງເນາະ. ຂາຍແລ້ວຄ່ອຍຊິຊື້ ຊື້ຊອຍບັດນີ້ ຊື້ຊອຍ ກໍໄດ້ຈະຂາຍ ກໍຊື້ໄວ້ ຕັກເບີມ ຕັກເບີມ ແບບວ່າຊິໃສ່ເອງເນາະ ຊິນຸ່ງເອງ ບໍ່ໄດ້ຢາກຂາຍ. ມີຄຳຂວັນເມຍ ເອົາເມຍລາວຄົນມີແຕ່ ຄັນເອົາເມຍລະຕ້ອງເອົາສິ້ນນີ້ເນາະ ໄປຝາກເນາະ ໄປອັນນັ້ນ ຮີດຄອງ ເອີ້ນວ່າເຮັດອັນນັ້ນເດ້ ຮີດຄອງ ຕາມສິ້ນ ຄັນບໍ່ມີສິ້ນກະຫຼັງຈາກກະມັນບໍ່ຄືຄວາມໝາຍ ມັນບໍ່ຄື ມັນຕ້ອງເປັນຮີດຄອງເນາະ ຮີດຄອງປະເພນີຂອງຊົນເຜົ່າມົ້ງກອງເຮົາ ຕ້ອງມີສິ້ນ ແລ້ວກະມີທຸກຢ່າງທີ່ວ່າເພິ່ນເຮັດໄວ້ແຕ່ບູຮານເນາະ. ຂໍຂອບໃຈສຳລັບການຮັບຊົມເນາະພີ່ນ້ອງເນາະ. ຢ່າລືມຝາກກົດຕິດຕາມນີ້ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ກັບບ່າວລົວວິຖີຊີວິດເຜົ່າມົ້ງກອງເນາະ. ມີກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງເອີຍ. ເອົາ.